ຄັກແລ້ວ ມາກິນເຂົ້າປ່າເນາະ ມາພີ້ກໍກິນປີ້ງປາແລ້ວຫວາ ກິນປີ້ງປາແລ້ວຕຳບັກຫຸ່ງ ບໍ່ ມີບໍ່ຕຳບັກຫຸ່ງ? ບໍ່ໄດ້ຕຳ. ແນວມັນກິນຕຳບັກຫຸ່ງກັບປີ້ງປາມັນຄັກລະ ຕຳບັກແຕງ. ເອົາລູກເລັກລູກນ້ອຍມາເນາະ ຫາກກະໄຄແນ່ ແຕ່ຂ້ອຍເບິ່ງນີ້ລະ ມັນບໍ່ມີບ່ອນນັ້ນ ແມງຂີ້ນາກເນາະ ບາງບ່ອນແມງຂີ້ນາກຫຼາຍນະ ບາງບ່ອນແມງຂີ້ນາກຫຼາຍໆວ່າ ອັນນີ້ລະແຕ່ເຈົ້ານັ່ງເອົາເລັກນ້ອຍມາກໍໄດ້ ມັນບໍ່ຕອມຫູຕອມຕາ ແມງນັ້ນນະ ແມງ ເຂົາຮ້ອງແມງຂີ້ນາກຫັ້ນນະ ອັນນີ້ນະບໍ່ມີນີ້. ເຄີຍເຫັນບໍ່? ເຄີຍເຫັນຢູ່ ເຄີຍເຫັນຢູ່. ຂອບໃຈ ຂອບໃຈ. ນັດດຽວເນາະ ເອົາມາດູຢູ່ແຖວນີ້ນະ. ວ່ານັດດຽວມາກິນເຂົ້າປ່າລະຄັກແລ້ວວ່າ. ຫາເລາະຫາຫຼິ້ນໄປ. ທັກທາຍສະບາຍດີ ມື້ນີ້ລະເປັນພາບບັນຍາກາດຕອນໃກ້ຊິທ່ຽງເນາະ ທັງພໍ່ບ້ານພໍ່ເລາະພ້ອມດ້ວຍທີມງານ ບ່າວສອນອອນທົວ ບ່າວແປງບັນນາເນາະ ວ່າຊິພາດຽວໄປທ່ຽວໄປຊົມເກັບພາບບັນຍາກາດຢູ່ທີ່ຂຸນນ້ຳໂດນເນາະ ເຂດເມືອງລັບແລ ເມືອງລັບແລ ເມືອງບົດ ລະອັນນີ້ລະຄືວ່າທາງໄປຖ້ຳປາເສື່ອມ ຖ້ຳປາຜາເນາະ ພໍ່ບ້ານພໍ່ເລາະລະໄດ້ຢືນຢູ່ຈຸດໃຈກາງສາມແຍກເນາະ ອັນນີ້ລະຊິໄປພຸ້ນລະ ເອົາ ຕາມພໍ່ບ້ານພໍ່ເລາະໄປເລີຍເນາະ ວ່າເພິ່ນຊິພາເລາະຮອດໃສຮອດໃສເນາະ ມື້ນີ້ເນາະ ໄປເບິ່ງໄປຊົມພ້ອມກັນເລີຍເດີ ພຸ້ນລະ ຊິໄປທາງພຸ້ນລະ ເອົາ ໄປ ໄປ. ເຮົາມາຮອດຈຸດນີ້ແລ້ວເດີທ່ານຜູ້ຊົມເດີ ຈຸດນີ້ລະຄືວ່າ ອຽວໄປພີ້ລະແມ່ນບ້ານນານິຍົມເນາະ ອັນນີ້ປ້າຍເພິ່ນ ທາງເຂົ້າບ້ານນານິຍົມເນາະ ຕົນຊີ້ໄປພຸ້ນລະທາງໄປທາດເມືອງພອນ ແຕ່ທາງພໍ່ບ້ານພໍ່ເລາະມື້ນີ້ລະ ບາງເທື່ອຊິບໍ່ໄດ້ໄປທາງເສັ້ນທາງທາດເມືອງພອນເນາະ ຊິໄດ້ແວະຂຶ້ນພຸ້ນລະ ບ້ານໂພນດູເນາະ ບ້ານນາໂພນດູ ພາທ່ານຜູ້ຊົມໄປທ່ຽວໄປຊົມເບິ່ງວ່າເຂດເມືອງບັງບົດ ເພາະວ່າເປັນຫຍັງຈັ່ງພຸ້ນ ຊາຜູ້ເຖົ້າຜູ້ແກ່ເພິ່ນເວົ້າລະ ວັນສິນມາ ວັນສິນຫຼັບສິນເພັງ ຕົວຢ່າງຄືມື້ນີ້ລະນະ ມື້ຄືນນີ້ເພິ່ນໄດ້ຍິນນະ ຕື່ນມາເປັນວັນ 15 ຄ່ຳຫັ້ນນະ ສຽງຕີກອງແລງ ເຖິງ ເຖິງຢູ່ໃດ ຈັກທາງໃດ ທາງພຸ້ນລະ ທາງຖ້ຳ ທາງພູ ທາງຜາພຸ້ນລະ ຟັງໃກ້ບໍ່ຄືໄກ ຟັງໄກບໍ່ຄືໃກ້ ເພິ່ນວ່ານະ ກໍຖືວ່າເມືອງລັບແລ ເມືອງບັງບົດ ເພິ່ນວ່າ ເອົາ ໄປເບິ່ງນຳກັນເລີຍ. ສະບາຍດີ. ສະບາຍດີ. ເຈົ້າຂອງເຮືອນເພິ່ນບໍ່ໄດ້ອອກມາບໍ່ມື້ນີ້? ຮະ? ເຈົ້າຂອງເຮືອນເພິ່ນຫຼັງນີ້ເພິ່ນບໍ່ໄດ້ອອກມາ ເພິ່ນໃຫ້ເຂົາເຊົ່າແລ້ວວະ? ມີແຕ່ເພິ່ນນັ່ງເອົາເງິນນັ້ນແຫຼະບາດນີ້ເນາະ. ທ່ານຜູ້ຊົມເອີຍ ດຽວນີ້ລະທາງພໍ່ບ້ານພໍ່ເລາະເນາະ ໄດ້ມາຮອດບ້ານນາເສແລ້ວເດີ ຮອດສີ່ແຍກນາເສ ສີ່ແຍກນາເສ ໄປທາງນີ້ລະໄປບ້ານພຸ້ນລະ ບ້ານດອຍຜາແຫຼມ ໄປຖ້ຳເມືອງພອນ ແລ້ວກະວັດນັ້ນລະ ວັດເມືອງພອນແດ່ເນາະ ຖ້ຳພະຈັນເນາະ ແລ້ວມັນໄປທາງເສັ້ນນີ້ ໄປທາງເສັ້ນນີ້ ຕົວນີ້ໄປແລ້ວມັນ 10 ຫຼັກເນາະ 10 ກິໂລ. ອັນນີ້ລະທາງພໍ່ບ້ານພໍ່ເລາະລະຊິໄປພາທ່ານຜູ້ຊົມໄປທ່ຽວຂຸນນ້ຳໂດນເນາະ ຫຼືວ່າເຂດເມືອງບັງບົດຫັ້ນລະ. ໄປຖາມຜູ້ເຖົ້າຜູ້ແກ່ເພິ່ນວ່າ ວັນສິນມື້ຄືນນີ້ ສິນ 15 ຄ່ຳນີ້ວ່າ ໄດ້ຍິນບໍ່ສຽງອັນຕີກອງແລງເນາະ ຊາວເມືອງບັງບົດເພິ່ນ ເພິ່ນຕີກອງແລງເຖື່ອນ ເຖື່ອນໃດ ເພິ່ນວ່າໄດ້ ວັນສິນ 15 ຄ່ຳ. ເອົາ ອັນນີ້ລະເຂົ້າໄປບ້ານນາເສເດີ ອັນນີ້ລະໄປບ້ານນາໂພນດູ ຮະ ໄປພ້ອມກັນເລີຍ. ອັນນີ້ລະມາຮອດຂົວແລ້ວເດີ ມາຮອດຂົວ ຮອດສະພານຂ້າມນ້ຳໂດນ ຂົວນີ້ລະເດີ ເດ້ ຂົວຂ້າມນ້ຳໂດນ ບ້ານໂພນດູ ສາມຕົ້ນເນາະ ສອງຕົ້ນ ເຈັດ ຫົກຕົ້ນ ບັນຈຸໄດ້ຫົກຕົ້ນ. ອັນ ນີ້ລະຄືວ່າເພິ່ນເຮັດຂົວເຫຼັກເນາະ ເພິ່ນເຮັດຂົວເຫຼັກເປັນທີ່ຮຽບຮ້ອຍແລ້ວ. ອັນນີ້ລະຂົວອີກນ້ຳໂດນອີກແຫ່ງໜຶ່ງ ຂ້າມໄປນີ້ລະມັນກໍຊິຮອດບ້ານນາໂພນດູເນາະ. ບ່ອນພໍ່ບ້ານພາເລາະຊິໄປຂຸນນ້ຳໂດນນີ້ ຊິກາຍບ້ານນີ້ໄປອີກພຸ້ນລະ ໄປທາງພຸ້ນລະທ່ານຜູ້ຊົມ ໄປໄກເດ້. ຄືຈັ່ງຊີ້ລະ ທາງໄປທາງມາກໍໄດ້ ລ້ວນແລ້ວແຕ່ເປັນທຳມະຊາດ ມີແຕ່ພູຜາ. ນີ້ຄືວ່າກ້ອງຂົວເນາະ ກ້ອງສະພານ ນ້ຳກໍ ໂອ້ ແຫ້ງໄວເນາະປີນີ້ເນາະ ຍາມຝົນນີ້ຖ້ວມຈົນຢາກຖ້ວມໝົດຂົວໄປລະທ່ານຜູ້ຊົມ. ຕອນຍາມຝົນພໍ່ບ້ານພາເລາະກໍມາເບິ່ງນ້ຳແກ່ງ. ວັນນີ້ກໍຫາກວ່າເດືອນ ມັນບໍ່ຮອດເດືອນ 3 ເນາະ ນ້ຳກໍບົກຫຼາຍລະ. ໂອ້ ໂອ້ຍ ແຫ້ງຈົນໝົດ. ມັນນັ້ນເນາະ ມັນແດດ. ອັນນີ້ລະຮອດບ້ານນັ້ນລະເດີ ບ້ານນາ ບ້ານນາເດີ. ແຕ່ພໍ່ເພິ່ນຈັ່ງວ່າໃສ່ຊື່ກໍໃກ້ຄຽງດຽວເນາະ ບ້ານນາໂພນດູ. ມັນກໍບໍ່ໄກດຽວປານໃດເນາະ ອອກຈາກບ້ານໂພນດູມາຮອດບ້ານນາ. ກາຍບ້ານນາໄປຈັ່ງຊິຮອດອັນນັ້ນເນາະ ຂຸນນ້ຳເນາະ ຂຸນນ້ຳໂດນ ຂຸນນ້ຳໂດນ. ເປັນອັນນີ້ລະ ຖະໜົນຫົນທາງ ເຮືອນຊານບ້ານຊ່ອງຂອງເພິ່ນ ເປັນຄືຈັ່ງຊີ້ລະເດີ. ນີ້ລະຮອດຂົວ ຮອດຂົວ ຮອດຂົວ ຮອດສະພານນັ້ນລະເນາະ ຜ່າບ້ານເພິ່ນເນາະ. ມີຮ່ອງມີຫ້ວຍ. ເອົາ ຫາກໍຮອດທ່າບ້ານເພິ່ນເນາະ ທ່າບ້ານນາ ທ່າບ້ານນາໂພນດູ. ເພິ່ນມາຫຼິ້ນມາທ່ຽວ. ໂອ້ຍ ຍາມຄ່ອຍຄ່ຳລົງແລງ ງົວຄວາຍນີ້ລົງກິນນ້ຳກິນໃນເນາະ ອຸດົມສົມບູນ. ມັນມີໂຕງົວ ໂຕກະບື ໂຄເນາະ ຄັນວ່າປະເທດເພື່ອນບ້ານກໍໂຄກະບື. ອັນນີ້ມັນເປັນທ່າບ້ານເພິ່ນເດີ ທ່າບ້ານ ທ່າບ້ານ. ກະໂຕຂຸນແທ້ລະມັນພຸ້ນ ໄປທາງພຸ້ນ. ນີ້ລະເດ້ ທ່ານຜູ້ຊົມ ໂຕຄວາຍ ໂຕຄວາຍ ໂຕກະບື ພາລູກພາເຕົ້າມາກິນນ້ຳອາບນ້ຳເນາະ. ໂອ້ ອຸດົມສົມບູນເນາະ ບໍ່ອຶດຫຍ້າ ບໍ່ອຶດນ້ຳ ທ່ານຜູ້ຊົມເອີຍ. ແລ້ວເຂົາເຈົ້າປີ້ງແລ້ວ. ຮະ? ເຂົາເຈົ້າປີ້ງແລ້ວ. ໂອ້ ອັນໄດ້ໜ້ອຍແທ້. ມາຫຼິ້ນນ້ຳຊື່ໆບໍ? ກິນອັນນີ້ ອັນນັ້ນ ບັກຫຳກິນເຂົ້າງ່າຍແລ້ວບໍ? ກິນແລ້ວ ກິນກັບປີ້ງປາແລ້ວເນາະ. ໂອ້.